ທາຍສະບາຍດີພໍ່ແມ່ພີ່ນ້ອງ ຍາມແລງໆເນາະພີ່ນ້ອງ. ບັນຍາກາດຢູ່ຖຽງນາເຮົາຄືເກົ່າຄືເດີມເນາະ. ບັນຍາກາດດີ FC ເຫັນວິວຂ້າງຫຼັງເປັນພູເຂົາເນາະ. ໂອ້ ບັນຍາກາດດີຄັກ ເປັນຕາຢູ່ມ່ວນເນາະເພິ່ນວ່າ. ມາເດີພີ່ນ້ອງ ມາຢ້ຽມມາຢາມເດີ ບັດນີ້ຄັນເຮືອນແລ້ວຫຍັງແລ້ວເນາະ. ຍິນດີຕ້ອນຮັບທຸກຄົນ ບໍ່ໄດ້ຂ້າມນ້ຳ ນ້ຳບໍ່ຖ້ວມ. ມາຢູ່ກະທ່ອມປາຍນາບ່າວນ້ອຍເດີພີ່ນ້ອງ. ຕອນນີ້ກະຂ່າວອອກມາແລ້ວເນາະພີ່ນ້ອງ ສຳລັບລາຄາທີ່ ອັນນັ້ນ ທາງທີ່ເຮົາຄຸຍກັບຄົນທີ່ຊິມາເບີກມື້ອື່ນເນາະພີ່ນ້ອງ. ດຽວເຮົາຊິມາໃຫ້ທຸກຄົນເດົາເນາະວ່າລາຄາເທົ່າໃດ. ອອກມາແລ້ວບໍ່? ເອີ ອອກມາແລ້ວ. ໃຫ້ບ່າວດອນເດົາລາຄາເທົ່າໃດ? ປະມານ 25 ລ້ານ. 25 ລ້ານ. ບ່າວນ້ອຍເດົາເດ້ວ່າລາຄາເທົ່າໃດ? ສະບາຍດີເດີ. ລາຄາເຮັດທາງເຂົ້າມາ 10 ປາຍ. 10 ເທົ່າໃດ? 13 14 ລ້ານ. 13 14 ລ້ານ. ບ່າວທອນວ່າເທົ່າໃດ? ປະມານ ເອົາປະມານເດ້ ເບີກທາງເຂົ້າມາ. ປະມານນີ້ຫວາ ມີແຕ່ເບີກຫວາ? ເອີ ເບີກແລ້ວກໍເຮັດທາງແບບດອນຫໍເຂົາເຮັດຫັ້ນແຫຼະ. ໂອ້ ເຮັດເປັນທາງເລີຍ. ຈຳວ່າ ຂ້ອຍຢ້ານ 15 ເດີ. 15 ບ່າວທອນວ່າ 15. ເຮົາຊິສະເຫຼີຍເນາະທຸກຄົນ 35 ລ້ານກີບເນາະທຸກຄົນ. ເບີກທາງເຂົ້າມາ ເບີກທາງເຂົ້າມາ 35 ລ້ານ ຫຼືວ່າເປັນເງິນບາດປະມານ 51,000 ບາດເນາະພີ່ນ້ອງ ເຄິ່ງແສນບາດເລີຍ. ຫາເງິນໃສເນາະມາຈ່າຍເຂົາບາດນີ້ພີ່ນ້ອງ ເພາະວ່າເຮົາເຮັດຫຼາຍແດ່ເນາະທຸກຄົນ. ມັນມີເບີກປ່າ ແລ້ວກະອັນຂຸດຮ່ອງ. ເບີກປ່ານັ້ນຄວາມກວ້າງນະ 7 ແມັດພີ່ນ້ອງ ຄວາມຍາວຕັ້ງແຕ່ຕົ້ນປ່າຈົນມາສຸດປ່າເນາະ ຈົນຮອດແຖວຖຽງນີ້ແຫຼະ. ມາຮອດດິນເຮົາ. ເອີ ຮອດຖຽງ ກະຈົນສຸດປ່າພຸ້ນແຫຼະເຂົາວ່າ ຫຼືວ່າຮອດແຕ່ດິນ? ເອີ ກະຈັ່ງວ່າກັນອີກທີໜຶ່ງ ມາວ່າສຸດປ່າ ເຮົາວ່າຮອດຖຽງນີ້ແຫຼະ ຈັກວ່າຊິວ່າຈັ່ງໃດເນາະ. ຄັນວ່ານີ້ກະຫາມັນຈົກຫຍັງກໍໄດ້ ແຖວນີ້ມັນບໍ່ຍາກດອກ. ຈົກໜອງນີ້ແຫຼະ. ເອີ 35 ລ້ານກີບເນາະທຸກຄົນ. ປົກກະຕິເພິ່ນວ່າ 40 ລ້ານ 40 ລ້ານກີບ ແຕ່ວ່າເພິ່ນລົດໃຫ້ເຮົາເນາະພີ່ນ້ອງ ເພິ່ນລົດໃຫ້ເຮົາອີກ 5 ລ້ານ ຍັງເຫຼືອ 35. ກະຂອບໃຈເພິ່ນຫຼາຍໆ. ບ່າວສຸກເລີຍວ່າ ຂໍຜ່ອນຈ່າຍເນາະ ຊິຜ່ອນຈ່າຍນຳໝູ່ ອັນ ຄ່ອຍຈ່າຍໄປທີລະໜ້ອຍເອົາເນາະທຸກຄົນ. ກະອາດຊິບໍ່ທັນໄດ້ຈ່າຍເບິດ ໝູ່ກໍວ່າ ເອີ ບໍ່ເປັນຫຍັງ ຄົນກັນເອງເນາະ ຈ່າຍ ວ່າແຕ່ຈ່າຍຫັ້ນນະ ກະຊິຕິດເຂົາເຈົ້າໄວ້ກ່ອນ ມີເງິນກໍຈັ່ງຊິຈ່າຍເນາະ ແຕ່ວ່າບໍ່ໃຫ້ດົນເນາະພີ່ນ້ອງ. ບາງເທື່ອກໍ ອັນນີ້ ຊິຢືມເອື້ອຍຢືມຫຍັງໃສ່ໃຫ້ມັນພໍ ເພາະວ່າເຮົາເຮັດແລ້ວມັນສະດວກບາດດຽວເນາະພີ່ນ້ອງ. ມັນກະເບິດຫຼາຍກະຢ່າ ມັນເພື່ອຄວາມສະບາຍເຮົາເອງ ເຮົາເຂົ້າມາກະສະບາຍເດ້ບາດນີ້ ຢູ່ໄດ້ຕະຫຼອດຊີວິດເລີຍ. ຄັນສົມມຸດວ່າຢາກເຂົ້າມາກໍບໍ່ມີແບບກຸ້ມໃຈຫັ້ນນະ ວ່າເຂົາຊິມາຕັນທາງເຮົາມື້ໃດພີ່ນ້ອງ. ກໍຢູ່ແບບນອນຫຼັບນອນແຈບ. ບ່າວນ້ອຍເພິ່ນຊິພາເດັກເພິ່ນມາແລ້ວບັດນີ້ ບ່າວດອນກໍທ່ຽວມາ ຫຼົບໄປຫຼົບມາເນາະບັດນີ້ເນາະ. 50,000 ບາດ ເຄິ່ງແສນຫັ້ນແຫຼະເຮີ້ຍ ເຄິ່ງແສນບາດພຸ້ນແຫຼະ. ປາດຕິໂທ້ ຊ້ຳຊິໄດ້ເຮືອນຫຼັງໜຶ່ງ ຊ້ຳຊິເປັນຄອບເປັນຄົວ ຊ້ຳຊິເຮັດເຮືອນໄດ້ຫຼັງໜຶ່ງເນາະພີ່ນ້ອງ. ແຄ່ແຮ່ງເປັນແສນພຸ້ນວ່າ ແຄ່ເລີ່ມຕົ້ນໄດ໋ນີ້ ອັນນັ້ນຈົກໜອງ ແຄ່ເລີ່ມຕົ້ນເບິດເງິນໄປໄດ້ 50,000 ບາດພີ່ນ້ອງເອີຍ. ຈົກໜອງສາລຸນແສນໜຶ່ງ. ຈົກມາບໍ່ໄດ້ເຮັດອີ່ຫຍັງ. ໂອ້ ຈົກຊື່ໆ ຈົກຄືຈົກແພງ ກັນແຫຼະບັກອັນວ່າແສນໜຶ່ງ. ຈົກຢູ່ໜອງກະນັນຫັ້ນເດ້ ບໍ່ໄດ້ເຮັດອີ່ຫຍັງ. ໂອ້ ເຮົາບໍ່ໄດ້ວາງແຜນກັນແນວນີ້ແຫຼະເນາະພີ່ນ້ອງ. ບ່າວສຸກຢາກ ພວກມັນບໍ່ທັນໄດ້ມີອີ່ຫຍັງເນາະ ເຮົາຢາກວາງແຜນເຮັດໃຫ້ມັນລະບຽບເບິດຫັ້ນນະ ບໍ່ເຮັດແບບມາແກ້ທີຫຼັງ. ຊິມີທາງຫຼືບໍ່ມີ ຈັ່ງໃດກໍມີຄົນມາເຮັດຢູ່ດີ. ເອີ ມີບໍ່ ກູນີ້ແຫຼະມາເຮັດທຸກປີ. ເວົ້າເລື່ອງຄົນມາເຮັດບໍ່ອັນນີ້ດອກ ເຮົາກໍເຮັດທາງ ຄືໝໍນ້ອຍໆ ທີ່ໄດ້ມາຢູ່ເຮືອນຈັ່ງຊີ້ ເອົາ ບໍ່ມີທາງມາເສຍເດີ ບັດນີ້ຕໍ່ໜ້າໄປ ເຮັດທາງແລ້ວກໍຖິ້ມປະ ບໍ່ມີໃຜມາຢູ່ຫັ້ນເນາະ. ກູນີ້ແຫຼະມາຢູ່. ປານນັ້ນນ້ຳເສຍຫັ້ນຕໍ່ໄປທາງນັ້ນເດີ ຄືກູບອກຫັ້ນ. ຕໍ່ໄປເບື້ອງນັ້ນ ເພາະວ່າເບື້ອງນີ້ຫັ້ນຊິປັບປຸງເຮັດ ຕໍ່ໜ້າໄປຫຼາຍປີຊິປັບປຸງເຮັດເຮືອນແຖວນີ້. ດິນມຶງເດ້ສະ ຄັນສົມມຸດວ່າຢາກເຮັດເຮືອນອີກຫຼັງໜຶ່ງ ເອົາລູກເອົາເມຍກະເຮັດ ຢ່າບັງເຮືອນກູໄດ໋. ມັນກະບັງແຖວນີ້. ໂອ້ຍ ສ່ຳກັນຫັ້ນແຫຼະ. ເອີນະ ເຮັດຢູ່ໃສກໍເຮັດ ຢູ່ນີ້ມັນແຮງງາມ ລົງມາຊື່ຮອດທາງແລ້ວກະເຮັດກະທ່ອມແຖວນີ້ ໂອ້ ພື້ນທີ່ເຍອະແຍະ ເຮັດບ້ານສວນສະບາຍເນາະ ປູກຫຍ້າ ປູກບັກໝີ່ ປູກບັກທຸລຽນຂ້ອຍ. ທຸລຽນກິນເນາະ ທຸລຽນ. FC ບອກວ່າຊວນພໍ່ກັບແມ່ອອກມາຢູ່ ລາວຄືຊິບໍ່ມາດອກເນາະ ຄັນສົມມຸດວ່າເຮັດ ເພິ່ນຄືຊິຢູ່ພຸ້ນຕະຫຼອດຊີວິດແຫຼະພີ່ນ້ອງເອີຍ. ບ້ານເກີດເມືອງນອນ ຫານ້ຳຖ້ວມໃຫຍ່ເດ້ ລາວຢາກມາຢູ່ແລ້ວ. ເອີ ກະຖິ້ມນາໂຕນັ້ນນະເນາະ ໃຜຊິຢູ່ເຮືອນຫຼັງນັ້ນ. ອະນາຄົດ ທີ່ຈິງກະຢູ່ນອກໄປໄດ້ ສະດວກສະບາຍ. ເອີ ຄັນຢູ່ເບິດສູ່ຄົນກະຢູ່ນອກແລ້ວເນາະ ສະບາຍເນາະ ຄັນແບບຢູ່ທຸກຄົນຫັ້ນນະພີ່ນ້ອງ. ເຮືອນຫຼັງນັ້ນກະອັນນີ້ ແຕ່ໂອ້ຍ ຢ່າຟ້າວເວົ້າໄປກ່ອນພີ່ນ້ອງ ຈັກຍາມໃດຊິມີເງິນເຮັດເຮືອນ. ເຮືອນບໍ່ແມ່ນຊິລາຄາ 100,000 200,000 ບາດເນາະ ຄັນເຮັດເຮືອນກະຢາກເຮັດໃຫ້ມັນດີໆຫັ້ນນະ ຢ່າງໜ້ອຍກະ 4-5 ແສນນະເນາະ ຄັນເຮັດໃຫ້ມັນງາມໆ ຫຼັງໜຶ່ງໂມເດີນ ໂມເດີນມັນ 4-5 ແສນພຸ້ນແຫຼະເນາະ. ລ້ານໜຶ່ງເຂົາເຮັດ ເປັນລ້ານຫົວ 900,000 ຫັ້ນ ເຮັດຕະເປາະຕະແປະກະ ເປັນ 4-5 ແສນ ບໍ່ໄດ້ ເປັນລ້ານບາດແລ້ວເນາະພີ່ນ້ອງເອີຍ. ແຕ່ຂະໜາດຄິດເບິ່ງ ເຮົາເຮັດທາງໜ້ອຍດຽວເຂົ້າມາ ມັນຍັງ 50,000 ບາດແລ້ວເນາະ. ບໍ່ຢາກຄິດສະພາບແບບຄັນວ່າເຮັດເຮືອນເນາະ. ແຕ່ນີ້ມັນ ເບິ່ງທີ່ມັນເຮັດນີ້ຕໍ່ເຕີມ ຄັນເຮັດເຮົາກໍຢາກເຮັດໃຫ້ມັນງາມໆນັ້ນນະພີ່ນ້ອງ ເຮັດໃຫ້ມັນດີໆ ເຮັດໃຫ້ມັນງາມໆ ມີຄົບຫັ້ນແຫຼະວ່າສະດວກ ເພາະວ່າເຮົາກໍ ຄັນວ່າຢາກຍ້າຍອອກມາຢູ່ເນາະພີ່ນ້ອງ ເຮືອນເກົ່າເຮົາມັນກໍດີຢູ່ຫັ້ນນະ ມັນຊິວ່າເຮັດພໍໄດ້ຢູ່ມາລັອກຕອກແຕກ ຄັນເຮັດກໍເຮັດໃຫ້ມັນງາມໆນັ້ນແຫຼະ ໃຫ້ມັນບໍ່ງາມກໍບໍ່ເຮັດມັນນີ້ແຫຼະພີ່ນ້ອງ ບໍ່ຟ້າວເຮັດ ເຮົາກໍບໍ່ໄດ້ເດືອດຮ້ອນພໍທີ່ຊິມາຢູ່ປານໃດ ຍາມໃດເຮົາມີເຮົາກໍຈັ່ງເຮັດ. ອັນນີ້ບ້ານບ່າວນ້ອຍ ຊິມາຢູ່ກັບເມຍເພິ່ນບໍ່ຈັກເນາະ ເພິ່ນຊິຫາເອົາເມຍບໍ່ຈັກເຮັດແລ້ວ. ເຮີ້ຍ ນ້ອຍ ມຶງຊິເອົາເມຍບໍ່? ກູຢ້ານເຮັດແລ້ວ ເຮັດແລ້ວບັກອັນໜີ ບັກເສືອໜີ ບັກນີ້ນ້ອຍ ກູຢ້ານບໍ່ຢູ່ເດີ. ໄຟດັບ ໄຟດັບບໍ່? ຊ່າງເຮົາກະເຮັດເຮືອນເປັນເສີຍເນາະ ແນວນີ້ກະເນາະ ຊ່າງຄົນໃນບ້ານນະພີ່ນ້ອງ ບ່າວທອນນຳມາເຮັດ. ວ່າພໍຖິ້ມແລ້ວ ເຈາະເສົາກໍບໍ່ເຂົ້າ. ໄດ້ຢູ່ ມັນຄືວ່າເປັນກະແທກກະ ມັນກະແທກ ນີ້ແບບຊາວບ້ານກັບ ຕອນນີ້ປູ ດຶງໃຫຍ່ເລີຍ ໃສ່ ບ້ານບ່າວນ້ອຍກໍໃກ້ແລ້ວເນາະພີ່ນ້ອງ ໃກ້ເປັນຮູບເປັນຮ່າງຂຶ້ນມາແລ້ວເນາະ. ກໍຍັງອີກດົນຢູ່ດອກກວ່າຊິແລ້ວ ຄິດວ່າ ນີ້ມັນໄດ້ເຮັດແລ້ວເນາະພີ່ນ້ອງ ກໍຢາກເຮັດໃຫ້ມັນດີໆ ແມ່ນຊິແບບວ່າເຮົາເຮັດໄປມາລັອກຕອກແຕກເນາະພີ່ນ້ອງ ຄິດເພື່ອອະນາຄົດໄວ້ ມັນຈັ່ງສະດວກສະບາຍເຮົາເອງເນາະ. ນີ້ກໍຊິປະມານນີ້ ເຮັດທາງລົງມາຮອດແຖວນີ້ແລ້ວເນາະພີ່ນ້ອງ ຮອດແຖວປ່າ ສ່ວນນີ້ກໍໃຫ້ເຂົາຂວັດຖົມອັນນີ້ມາ ມັນຈັ່ງສະດວກເຮົາເດ້. ສ່ວນປີໜ້າເນາະພີ່ນ້ອງ ປີໜ້າຢູ່ດີມີແຮງ ກະຊິອ້ອມຮົ້ວເນາະພີ່ນ້ອງ ອ້ອມຮົ້ວໄວ້. ບ່າວສຸກຢາກອ້ອມຮົ້ວນີ້ແຫຼະ ຕົງເປັນດິນເຮົານີ້ແຫຼະເນາະ ດິນບ່າວສຸກ ດິນບ່າວນ້ອຍ ອ້ອມໃສ່ເບິດ ວ່າມັນມີທາງມາຮອດໄດ້ເດ້ ແລ້ວກໍອ້ອມໃຫ້ເບິດ ບ່ອນໃດເປັນດິນເຮົາ. ແລ້ວກໍປັບທີ່ດິນ ໜ້າຈະໄດ້ປັບທີ່ດິນກ່ອນຈັ່ງໄດ້ອ້ອມຮົ້ວເດ້ພີ່ນ້ອງ ບ່າວສຸກຄິດວ່າ ເພາະວ່າ ປັບທີ່ດິນ ບ່າວສຸກຊິເຮັດເປັນນາໄຮ່ໃຫຍ່ເນາະພີ່ນ້ອງ ວາງແຜນໄວ້ວ່າ ເພາະວ່ານາຕົງນີ້ນະ ມັນເປັນນາດິນຊາຍ ແລ້ວກະຄັນມັນໜ້ອຍເນາະ ຄັນມັນໜ້ອຍ ກໍເລີຍວ່າວາງແຜນວ່າຊິປັບເປັນນາໄຮ່ໃຫຍ່ ແບບຄືນາຢູ່ບ້ານຕາງລ່າງຫັ້ນແຫຼະເນາະພີ່ນ້ອງ. ຕົງນີ້ກໍຊິປັບເປັນເດີ່ນໄວ້ເນາະ ອັນນີ້ໃຫ້ເຂົາຍູ້ຂຶ້ນມາ ຍູ້ດິນຂຶ້ນມາໃຫ້ມັນສູງ ສູງຂຶ້ນພຽງກັບແຖວໆນີ້ແຫຼະເນາະ. ຄັນສົມມຸດວ່າມີເງິນຕໍ່ໜ້າຕໍ່ໃນໄປ ບ່າວສຸກຢາກປຸກເຮືອນແຖວໆນີ້ເນາະ ແຖວໆນີ້ ເພາະວ່າດິນບ່າວສຸກຫັ້ນຮອດນີ້ພີ່ນ້ອງ ຮອດນີ້ເນາະ ເທິງໄປແມ່ນດິນບ່າວນ້ອຍພີ່ນ້ອງ ຮອດແຕ່ຄັນຕົວນີ້ແຫຼະເນາະ ດິນບ່າວສຸກ ເທິງໄປກໍດິນນ້ອງຊາຍຕົວເອງ. ຄັນເຮັດເຮືອນກໍເພື່ອໜ້າໂຮງໜ້າເຮືອນເນາະ ກໍຊິເຮັດປະມານແຖວໆນີ້ ມັນກໍບໍ່ເຖິງຂັ້ນກວ້າງໃຫຍ່ປານນັ້ນຕິເນາະ ເງິນເຮັດເຮືອນກໍໄດ້. ອັນນັ້ນໃຫ້ເຂົາຍູ້ມາໃຫ້ມັນເປັນເດີ່ນປະມານນີ້ຫັ້ນນະ ສ່ວນທາງນັ້ນກໍເຮັດໄຮ່ນາໄປເນາະ ຫຼືບໍ່ກໍຊິເຮັດໃຫ້ມັນຕັນເບິດ ເອົາແຖວທັງສອງນີ້ບໍ່ເຮັດໄຮ່ນາຊະ ເລີ່ມໄຮ່ນາຕັ້ງແຕ່ທາງລຸ່ມໄປ ຄິດວ່າເນາະ ທາງລຸ່ມບ່ອນນີ້ເປັນແຖວຈັ່ງຊີ້ໄປເລີຍ ເຮັດເປັນສອງແຖວເນາະພີ່ນ້ອງ ເພາະວ່ານາຮອດພຸ້ນ ຮອດຕົງແຖວຕົງພຸ້ນ ຮອດຕົງພຸ້ນເລີຍ ນາບ່າວສຸກເຮັດເປັນໄຮ່ນາ ກໍເຫຼືອເຟືອແລ້ວພີ່ນ້ອງ ພື້ນທີ່ເຮັດກິນເນາະ ກໍສ່ຳກັນກັບພື້ນທີ່ນີ້ ໜ້າຈະສ່ຳກັນກັບຢູ່ບ້ານບ່າວສຸກເລີຍເນາະ ສ່ຳກັບບ້ານຕາງລ່າງເລີຍ. ບ້ານຕາງລ່າງທີ່ບ່າວສຸກຢູ່ຫັ້ນ ເນື້ອທີ່ຂອງບ່າວສຸກ ໂອ້ ແມ່ງຍັງມີ ພື້ນທີ່ຂອງບ້ານຕາງລ່າງກໍ 1 ເຮັກຕາເດີພີ່ນ້ອງ ທີ່ບ່າວສຸກຢູ່ນະ 1 ເຮັກຕາປາຍນິດໆ ແຕ່ບໍ່ກວ້າງສ່ຳຕົວນີ້ເນາະ ທີ່ບ່າວສຸກຊື້ ຕົວນີ້ອາດຈະກວ້າງກວ່າໜ້ອຍໜຶ່ງ ກໍພື້ນທີ່ພໍດີ ແບບດຽວກັນເລີຍ ອັນດຽວກັນເລີຍ. ຄັນເຮັດເຮືອນໃສ່ຢູ່ທາງເທິງ ກໍວິວຂ້າງຫຼັງກໍເປັນນາຄືຢູ່ຕາງລ່າງເລີຍເນາະພີ່ນ້ອງ. ຄັນປັບນາຄັນໃຫຍ່ຂ້າງໆ ກໍປູກກົກໄມ້ໄວ້ເນາະ ກົກໄມ້ໄວ້ກໍງາມ ກໍຊິເປັນຄືບ້ານຕາງລ່າງເລີຍຄືກັນ ອ້ອມຮົ້ວໄດ້ເນາະ. ປີໜ້າກໍໜ້າຈະເບິດຫຼາຍອີກເນາະພີ່ນ້ອງ. ມາເບິ່ງກັນວ່າຊິໄດ້ແຕ່ຫຼຸດນາບໍ່ ຫຼືວ່າໄດ້ທັງອ້ອມຮົ້ວເນາະພີ່ນ້ອງ. ຂາດເນາະ. ປີໜ້າພຸ້ນແຫຼະເຮີ້ຍ ໃຜຊິມີເງິນ. ຕົ້ນໄມ້ບາງຕົ້ນເຮົາຈະບໍ່ໄດ້ເອົາອອກເດີພີ່ນ້ອງ ເຊັ່ນຕົ້ນກະໂດນ ຕົ້ນໄມ້ໃຫຍ່ຈັ່ງຊີ້ ເພື່ອຊິປູກໄດ້ເນາະ. ຕົ້ນຈິກ ຕົ້ນຫຍັງແຖວນີ້ບໍ່ໄດ້ເອົາອອກເດ້. ແຕ່ວ່າຈະເອົາອອກແບບຕົ້ນໄມ້ຕົວໃດທີ່ມັນເປັນພຸ່ມແບບມັນບໍ່ມີປະໂຫຍດຫັ້ນແຫຼະ ອາດຈະເອົາອອກເບິດ. ເປັນດິນໂຄກໆເດີພີ່ນ້ອງ ດິນໂຄກ. ມັນເປັນດິນຊາຍເນາະ ນ້ຳຖືກໜ້ອຍໜຶ່ງມັນກະອັນນີ້ພີ່ນ້ອງ ມັນກະໄຫຼໄປນຳນ້ຳ ຂາດໄປເລີຍ. ບັດເຮົາປັບເຮັດນາໃຫ້ໃຫຍ່ ມັນກະຊິບໍ່ຂາດຕິເນາະ. ຂາດເນາະ ແນມຄັນໃຫຍ່ໆແບບທີ່ວ່າໄດ໋. ແນວນັ້ນກະຄືເກົ່າ ງົວທ່ຽວຍາມໃດມັນເປັນຫ້ອງ ກະຄັນອັນນີ້ແຫຼະ ຄັນແບບໃຫຍ່ໆໂລດແຫຼະ ເປັນທາງຖະໜົນໂລດແຫຼະ ສ່ຳທາງບິດລົດແຫຼະ ບ່າວສຸກຊິໃຫ້ເຂົາເຈົ້າເຮັດເນາະ ທາງໃຫຍ່ເລີຍ ເປັນຄັນລົດເລີຍ. ປັບດີໆເນາະພີ່ນ້ອງ ເອົາແບບໃຫ້ມັນແບບໝັ້ນຄົງ ໝັ້ນຄົງທີ່ສຸດ ບໍ່ເຮັດແບບມາລັອກຕອກແຕກ ແພງແດ່ກະຢ່າມັນເນາະພີ່ນ້ອງ ເຮົາກະຈ່າຍເທື່ອດຽວຈົບຈັ່ງຊີ້ນະ. ເຮັດຕອນນັ້ນຢູ່ບ້ານລາຄາ 30,000 ບາດ ມາເຮັດຢູ່ນີ້ຊິເບິດເທົ່າໃດ ເບີກໜ້າຊື່ໆເນາະ. ຫຼັງລະມີບໍ່ພາກັນຖາມເດີ. ສ່ວນໜອງຕົງນີ້ເນາະພີ່ນ້ອງ FC ບອກໃຫ້ບ່າວສຸກຂວດເນາະ ຂວດໜອງລົງ ມັນເລິກໆ ແລ້ວກໍເອົາປາມາລ້ຽງເນາະ ເພິ່ນວ່າ. ກະມີແຜນຢາກເຮັດຄືກັນເດີພີ່ນ້ອງ ຢາກເຮັດຫຼາຍເລີຍແຫຼະ ແຕ່ວ່າມັນນີ້ເງິນນີ້ເນາະພີ່ນ້ອງ ມັນເປັນໂຕບັນຫາ. ເຮົາກໍເຮັດໄປທີລະໜ້ອຍເອົາເດີພີ່ນ້ອງ ຜູ້ໃດແນະນຳເຮົາກໍຊິມາເກັບມາທົບທວນໄວ້ເນາະພີ່ນ້ອງ. ກໍຊິເຮັດຄືພີ່ນ້ອງເພິ່ນວ່າຫັ້ນແຫຼະ ອັນໃດມັນເປັນຕາສົນໃຈເນາະ ບ່າວສຸກກໍເກັບມາອັນນີ້ໄວ້. ແມ່ນເບິດແລ້ວພີ່ນ້ອງ ດິນບ່າວສຸກຮອດພຸ້ນ ອັນນີ້ອ້າຍດອນເພິ່ນມາອ້ອມຮົ້ວເຮັດອັນລ້ຽງງົວເພິ່ນເນາະ ເພິ່ນມາເຮັດ 3 ປີ ປີນີ້ປີທີ 4 ບໍ ນີ້ປີທີ 3 ນີ້ ສ່ວນນາທາງນີ້ບ່າວສຸກຈະເຮັດເປັນຕົງກາງບ່ອນນີ້ເນາະ ເພາະວ່ານາບ່າວສຸກຮອດແຕ່ຫັ້ນເດ້ ເຫັນບໍ່ພີ່ນ້ອງ ນີ້ບ່ອນນີ້ລະ ແລ້ວກໍຊື່ລົງໄປເລີຍ ແລ້ວກໍແຄບ ໄປແຄບທາງນັ້ນເນາະ ໄປແຄບທາງໃນ ບ່າວສຸກກໍຊິເຮັດຄັນແຖວນີ້ໃຫ້ມັນໃຫຍ່ຂຶ້ນເລີຍເນາະ ແລ້ວກໍຕັດຕົງໄປພຸ້ນເລີຍ ຄັນຕົງໃສ່ກົກຈິກຕົວນີ້ເລີຍຈັ່ງຊີ້ນະ ລຽບຂ້າງຈັ່ງຊີ້ ນີ້ໃຫ້ມັນຕົງຈັ່ງຊີ້ ສ່ວນທາງຂ້າງຊ້າຍມືກໍເຮັດເປັນຄັນນາໃຫ້ໃຫຍ່ ນາໃຫ້ໃຫຍ່ຈັ່ງຊີ້ ໃຫ້ມັນພຽງກັນ ເອົາປະມານ 3 ໄຮ່ຊະ ຕັ້ງແຕ່ນີ້ ຕົວນີ້ ຫຼືວ່າຕົວນີ້ກໍເຮັດໄວ້ເປັນພື້ນທີ່ ເອົານາ ໜຶ່ງ ສອງ ສາມ ທາງນີ້ກໍເປັນສາມຊະ ໜຶ່ງ ສອງ ສາມ ເປັນ 6 ໄຮ່ 7 ໄຮ່ເຖິງຂ້າງບ່ອນນີ້ເນາະ ປະມານ 7-8 ໄຮ່ແຫຼະຊິເອົາເນາະພີ່ນ້ອງ ໃຫ້ເຂົາປັບແບບດີໆເລີຍ. ປີໜ້າພຸ້ນແຫຼະເນາະພີ່ນ້ອງ ໂອ້ຍ ແຄ່ຄິດກໍຕື່ນເຕັ້ນແລ້ວເນາະ ຕື່ນເຕັ້ນວ່າໜ້າຕາມັນຊິອອກມາເປັນຈັ່ງໃດ ປັບພື້ນທີ່ນາ ແລ້ວກະອ້ອມຮົ້ວບາດນີ້ເນາະພີ່ນ້ອງ ອ້ອມຮົ້ວງາມໆ ອ້ອມຮົ້ວແໜ້ນໆ ຄັນມີງົບແດ່ກໍເອົາຕາໜ່າງມາໃສ່ເນາະ ບ່ອນຮົ້ວ ຕາໜ່າງແນວນີ້ ກໍຄືຈະອ້ອມຮົ້ວ ແລ້ວກະດຶງໜາມໝາກຈັບກ່ອນເນາະ ຖ້າມີງົບກໍເອົາຕາໜ່າງຈັ່ງຊີ້ມາໃສ່. ຄິດເບິ່ງໜ້າຈະງາມເນາະ ເພາະວ່າງົວຄວາຍເຂົ້າບໍ່ໄດ້ເດ້ ສົມມຸດວ່າອ້າຍດອນເພິ່ນມາຢູ່ມາອັນນີ້ ເພິ່ນກະລ້ຽງງົວລ້ຽງຄວາຍ ປ່ອຍແບ້ກໍປ່ອຍຕາມອັນນີ້ ໃນພື້ນທີ່ເຮົາເລີຍຫັ້ນນະ ມັນບໍ່ອອກໄປນອກ ອັດປະຕູດີໆເນາະ ກໍງາມ ກໍໜ້າຢູ່ຂຶ້ນ ຢູ່ຈັ່ງຊີ້ລະ ຫາຢູ່ຫາກິນກໍຄືຊິບໍ່ຄ່ອຍຫຼາຍສ່ຳບ້ານຕາງຫຼາງເນາະພີ່ນ້ອງ ແຕ່ວ່າຖິ່ນນີ້ໜ້າຈະເຮັດຫຼາຍ ເລື່ອງປູເລື່ອງປານີ້ບໍ່ຄ່ອຍມີເນາະ. ເຮົາກໍອາໄສຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ ກໍພໍໄດ້ຖ່າຍຄລິບໄປນຳ ຫາລາຍໄດ້ຈາກຢູທູບໄປນຳເນາະ ອັນກໍໜ້າຈະບັນຍາກາດດີຄືບ້ານຕາງຫຼາງຄືກັນ ຖ່າຍຄລິບກໍປະປົນກັນໄປເນາະ ຖ່າຍຢູ່ນີ້ແດ່ ຖ່າຍຢູ່ຫັ້ນແດ່ ກໍມັນສະສົນວົນໄປເນາະ ຕາມທີ່ເຮົາເຄີຍຖ່າຍມາແຫຼະພີ່ນ້ອງ ຂະໜາດບ່າວສຸກຢູ່ບ້ານຕາງຫຼາງ ບ່າວສຸກຍັງຖ່າຍໄປເລີຍເນາະ ຫາກຊິມີຢູ່ຫັ້ນແຫຼະເນາະ. ຫາກຄືຊິບໍ່ໄດ້ມາຢູ່ປີນີ້ 2 ປີດອກພີ່ນ້ອງ ອັນນີ້ກໍເວົ້າເຜື່ອໄວ້ຊື່ໆເນາະ ເວົ້າໃຫ້ເຫັນພາບ ບ້ານຫຼັງນີ້ກໍຈະເສັດແລ້ວ ຍັງອີກຫຼາຍແລ້ວ ບ້ານ ແລ້ວກໍຍັງເຟີນີເຈີອີກແລ້ວເນາະ ເປັນຕູ້ເຢັນ ຕູ້ເຢັນນີ້ໜ້າຈະອັນດັບໜຶ່ງເລີຍລະ. ເລື່ອງອົງເລື່ອງແອກໍຈັ່ງວ່າອີກທີໜຶ່ງ ແອໜ້າຈະບໍ່ຄ່ອຍຈຳເປັນປານໃດ ຕູ້ເຢັນນີ້ແຫຼະຈຳເປັນກວ່າໝູ່ ໃສ່ຂອງກິນຂອງຢາກ ໃສ່ນ້ຳເນາະ. ແມ່ນຫຍັງຕອມແຕບໆ ຕອມແຕບໆ.